ສົ່ງຜ່ານເສັ້ນທາງໂຕນີ້ເນາະ ແຕ່ເມືອງນອງຫາຕາໂອ້ຍ. ນີ້ເພິ່ນເລີ່ມຮັບຊື້ມັນຕົ້ນແລ້ວພີ່ນ້ອງ. ຜູ້ຊາຍພິການ. ຄ່າດອງລູກສາວເນາະ ໄດ້ຄ່າດອງລູກສາວມາ. ອາບັງອາໄລ ບັງໄລ. ບັນຍາກາດໜ້າຝົນເນາະ ແນມໄປທາງ ຕາຈ້າ. ຕາຈ້າ ບໍ່ມີ. ໂອ້ ຫາຍາກເດ້ພໍ່ເຖົ້າເອີຍ ລຸ້ນນີ້ໄດ໋. 150,000 150,000 ບໍ່ນີ້? ຍັງໄດ້ຢູ່ເດ້ນີ້ໄດ໋ເນາະ. ນີ້ ໄກ່ກື ໄກ່ກື ແລ້ວລູກຂ້ອຍ ໃສ່ນ້ຳອ້ອຍບໍ່ນະ? ເຈາະເຕົ້າ. ຕອນນີ້ດ່ານເຮົາໄດ້ເປີດລຽບຮ້ອຍພີ່ນ້ອງເນາະ ຍັງບໍ່ຮອດ 12 ໂມງ 11 ໂມງເຄິ່ງເພິ່ນທຳການເປີດເສັ້ນທາງພູຕາຍົງຫາເມືອງຕາໂອ້ຍແລ້ວພີ່ນ້ອງເນາະ. ນີ້ເສັ້ນທາງໂຕນີ້ເປັນເສັ້ນທາງທີ່ເພິ່ນກຳລັງກໍ່ສ້າງເນາະ ກໍເລີຍເຮັດໃຫ້ການສັນຈອນເສັ້ນທາງການເດີນທາງ ເດີນໄປເດີນມານີ້ ທ່ຽວໄປທ່ຽວມາຄ່ອນຂ້າງຈະລຳບາກ ເພາະວ່າເພິ່ນໄດ້ຂະຫຍາຍທາງຕັດໜ່ວຍພູນີ້ລົງ ເພື່ອໃຫ້ມັນກວ້າງ ແລະ ໃຫ້ສະດວກສະບາຍເນາະ ເພາະວ່າລົດບັນທຸກກາຍໄປກາຍມານີ້ຈະເດີນທາງສະດວກສະບາຍຂຶ້ນເນາະ. ນີ້ຄືເສັ້ນທາງເດີພີ່ນ້ອງ ເສັ້ນທາງທີ່ເຮົາເດີນທາງໄປ. ເອົາ ດຽວຈອດແວະ ຈອດຖ່າຍກ່ອນຈັກໜ້ອຍເນາະພີ່ນ້ອງເນາະ. ເສັ້ນທາງພູຕາຍົງນີ້ ອັນນີ້ຄືເສັ້ນທາງການເດີນທາງຂອງທາງເຮົາ ຖືວ່າເພິ່ນໄດ້ຂະຫຍາຍທາງເນາະ ຂະຫຍາຍທາງນີ້ອອກໝົດ ກໍຄືຕັດໜ່ວຍພູລົງໝົດນີ້ເນາະ ເພື່ອໃຫ້ສະດວກສະບາຍ ແລະ ມີການຂຸດເຈາະທາງດ້ານພຸ້ນ ຂະຫຍາຍເສັ້ນທາງອອກໄປຕາມຫ້ອມພູຫ້ອມຜາລົງໄປນີ້ແຫຼະພີ່ນ້ອງເອີຍ. ເຮັດໃຫ້ເສັ້ນທາງໃນຊ່ວງນີ້ ໃນຊ່ວງໜ້າຝົນນີ້ກະຄ່ອນຂ້າງຈະລຳບາກ ເຮົາຕ້ອງໄດ້ໄປຕາມໂມງຕາມເວລາທີ່ເພິ່ນກຳນົດໄວ້ເນາະ ຖ້າໃຜເດີນທາງມາໃນເຂດນີ້ ເພາະວ່າເຂດນີ້ກຳລັງຢູ່ໃນຊ່ວງທີ່ທຳການກໍ່ສ້າງເສັ້ນທາງເນາະ ປົວແປງເສັ້ນທາງຄືນໃໝ່ ຕ້ອງໄດ້ລະມັດລະວັງໃນການເດີນທາງເນາະ. ລົງໄປນີ້ຈະເປັນສາຍນ້ຳເຊລະນອງພີ່ນ້ອງເນາະ ສາຍນ້ຳເຊລະນອງທີ່ມີສາຍພູຢູ່ທັງສອງຟາກທາງ ແລະ ມີສາຍນ້ຳຕັ້ງຢູ່ເຄິ່ງກາງເນາະ ເຊິ່ງເປັນຈຸດແລນມາກເນາະ ສາມາດມາທ່ຽວມາຊົມໄດ້. ຖ້າສົມມຸດສ້າງເສັດແລ້ວນີ້ ອາດຈະເປັນແລນມາກແຫ່ງໃໝ່ຂອງເມືອງນອງເລີຍເນາະ ສາມາດມາຕັ້ງແຄມປິງ ຫຼືວ່າມາທ່ຽວມາຊົມ ມານັ່ງແຄມປິງ ມານັ່ງຫຼິ້ນເນາະ ມາຖ່າຍຮູບຊົມວິວທຳມະຊາດສວຍໆງາມໆ ຕາມສັນພູນີ້ໄດ້ພີ່ນ້ອງເນາະ. ຂ້າມແນມໄປຝັ່ງນັ້ນ ເຮົາກໍຈະເຫັນຫົວພູ ແລ້ວກໍເຫັນປ່າເຂົ້າທີ່ກຳລັງສວຍງາມເນາະ ຕາມລ່ອງແມ່ນ້ຳນີ້ແຫຼະ. ສາຍນ້ຳນີ້ກໍຈະໄປຕາມນີ້ເລີຍພີ່ນ້ອງເນາະ ໄຫຼລົງໄປພຸ້ນແຫຼະ ແຕ່ລະບ້ານແຕ່ລະບ້ານລົງໄປຫາເມືອງນອງພຸ້ນແຫຼະເນາະ. ເຂດຂອງແມ່ນ້ຳເຊລະນອງໃນເຂດນີ້ກໍມັນຈະແຄບເນາະ ເພາະວ່າມັນໄຫຼໄປຕາມສາຍພູນີ້. ໂອ້ ເຮົາບໍ່ຮູ້ວ່າຢູ່ພຸ້ນມີບ້ານຄົນບໍ່ ເຮົາເຫັນເຮືອນຄົນຢູ່ພຸ້ນ ບາງທີອາດຈະມີເຮືອນຄົນຢູ່ທາງຟາກພຸ້ນເດ້ເນາະ ຢູ່ທາງຟາກທາງດ້ານລຸ່ມພຸ້ນ ເປັນເຮືອນບໍ່ ຫຼືວ່າເປັນໄຮ່ ເຮົາກໍຍັງບໍ່ຮູ້ເລີຍ. ບາງທີຊາວບ້ານເພິ່ນອາດຈະໄປເຮັດໄຮ່ ປູກໄຮ່ປູກສວນຢູ່ພຸ້ນ ອາດຈະມີເຮືອນຄົນຢູ່ພຸ້ນເນາະ. ນີ້ເສັ້ນທາງລົດໃຫຍ່ກໍຖືວ່າຕ້ອງໄປຕາມໂມງຕາມເວລາຄືເກົ່າເນາະ ກໍມີເສັ້ນທາງລົດບັນທຸກທີ່ເດີນທາງໄປເດີນທາງມານີ້ ຕ້ອງໄດ້ໄປຕາມໂມງຕາມເວລາທີ່ເພິ່ນໃຫ້ໄປພີ່ນ້ອງເນາະ. ເອົາ ນີ້ແຫຼະຄືຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງທ່ຽວຊົມຊົນນະບົດລາວ ຫຼືວ່າວິຖີລາວໃນຊົນນະບົດເນາະ ກໍຈະມີເສັ້ນທາງທີ່ຄົດລ້ຽວເນາະ ສູງຊັນ ດັ່ງທີ່ໄດ້ເຫັນນຳກັນພີ່ນ້ອງ. ໂອ້ ທາງຕາຍົງ ທົ່ງຫຍ້າຕາຍົງ. ໂອ້ໂຫ ຍອດ ຍອດແຫ່ງເສັ້ນທາງ. ເພິ່ນຕັດເສັ້ນທາງຕ່ຳລົງຫຼາຍພີ່ນ້ອງເນາະ ຖືວ່າຕໍ່ໄປມັນກໍຈະສະດວກສະບາຍເຕີບ. ຖ້າເພິ່ນປູທາງຢາງທາງຫຍັງແລ້ວກໍຈະສະດວກສະບາຍຫຼາຍ ເພາະວ່າເພິ່ນຕັດລົງນີ້ຫຼາຍເລີຍ. ມາຮອດນີ້ ບ່າວຕຸກເກັບເອົາຮູບພາບບັນຍາກາດມາຝາກມາຕ້ອນອີກເນາະ. ຈຸດນັ້ນຈະເປັນຈຸດທີ່ເປັນຈຸດຊົມວິວໃນເມື່ອກ່ອນ ແຕ່ດຽວນີ້ກໍຖືກຕັດລົງແລ້ວ ໃຫ້ມັນຕ່ຳກວ່າເກົ່າເນາະ ພີ່ນ້ອງເນາະ. ເປັນເສັ້ນທາງທີ່ລົງມາແຕ່ພຸ້ນແຫຼະ ບ້ານຕາຍົງລົງມານີ້ ຢູ່ລະຫວ່າງເຄິ່ງກາງນີ້ ກໍຈະຖືກຕັດໜ້າຜາລົງມາ ຖືວ່າສູງຫຼາຍແມັດເລີຍ ທີ່ເພິ່ນຕັດລົງມາຫາພື້ນດິນນີ້ເນາະ. ຖືວ່າປະມານໄດ້ບໍ່ ປະມານ 50 ຫຼືວ່າກວ່າໄດ້ ພີ່ນ້ອງເອີຍ. ຖ້າຜິດພາດປະການໃດຕ້ອງຂໍໂທດຂໍອະໄພ. ມານີ້ເນາະ ເພິ່ນກໍຈະຂະຫຍາຍໂຕນີ້ເລີຍໄດ໋ ຂະຫຍາຍໃຫ້ມັນກວ້າງໆອອກເລີຍເນາະ ໃຫ້ມັນສະດວກສະບາຍເສັ້ນທາງໃນຕໍ່ໜ້າ ຫຼືວ່າໃນອະນາຄົດ. ຖືວ່າການຄົມມະນາຄົມຂົນສົ່ງຜ່ານເສັ້ນທາງໂຕນີ້ເນາະ ແຕ່ເມືອງນອງຫາຕາໂອ້ຍ ຫຼືວ່າແຕ່ຕາໂອ້ຍຫາເມືອງນອງເນາະ ສາມາດເດີນທາງມາໄດ້. ແຕ່ໃນຊ່ວງນີ້ກໍຢູ່ໃນຊ່ວງກໍ່ສ້າງເນາະ ຢູ່ໃນຊ່ວງກໍ່ສ້າງ ກໍຖືວ່າເຮົາຕ້ອງໄດ້ລະມັດລະວັງໃນການເດີນທາງໄປມາ ເພາະວ່າຢູ່ໃນຊ່ວງທີ່ວ່າເຂົາເຈົ້າກໍ່ສ້າງ ແລ້ວກໍມີຝົນຕົກໜັກເນາະ. ນີ້ບ່ອນເປັນເສັ້ນທາງໂຄ້ງທົບສອກເລີຍແຫຼະ ນີ້ ໂຄ້ງທົບສອກ ກໍມີລົດກຳລັງສັນຈອນໄປມາດ້ວຍຄວາມລະມັດລະວັງໃນຊ່ວງໜ້າຝົນ ພີ່ນ້ອງເນາະ. ເສັ້ນທາງບັນຍາກາດ ໂອ້ ສຸດຍອດເລີຍພຸ້ນ ລົດຄັນນັ້ນຈົນດັບຄາເລີຍ ໄປບໍ່ໄດ້ເລີຍ. ຮະ ບໍ່ກ້າແລ້ວ ຢ້ານມັນໄຫຼເດ້. ຕ້ອງໄດ້ຂຶ້ນ ຕ້ອງໄດ້ຂຶ້ນເທື່ອລະຄັນ ໃຫ້ມັນວິດໂຄ້ງນີ້ກ່ອນ ເພາະວ່າແນມເສັ້ນໂຕນີ້ນີ້ສ່ອງບໍ່ເຫັນໄດ໋ ພີ່ນ້ອງເອີຍເນາະ ແນມຫາກັນບໍ່ສອດ ເພາະວ່າມັນຈະມີຄາບັງໂຕນີ້ເນາະ. ໂອ້ ເສັ້ນທາງສຸດຍອດ ຮຽບຮ້ອຍແລ້ວແຫຼະ ຄັນໄຫຼ ໂອ້ ລຸກເປັນບຸກເລີຍ. ໂອ້ ຟູເບົາມືໄດ້ນີ້ ສຸດຍອດ. ໂອ້ ຫຼວງພະບາງເດ້. ອັນນີ້ມັນຕະຫຼວງພະບາງ. ອັນນີ້ຫຼວງພະບາງ ສຸດຍອດ ສຸດຍອດ. ກົ້ນມັນແຫຼະ ກົ້ນໄວເນາະ. ໄດ້. ເຂົາຂາຍບໍ່? ຂາຍ. ຂາຍບໍ່ນີ້ຮະ? ໄປຂາຍ ຂາຍຢູ່ໃສ? ຢູ່ໂຮງງານ. ເອີ ຢູ່ໂຮງງານ. ໂອ້ ເຂົາເຈົ້າຊື້ເລີຍເນາະ. ໂລເທົ່າໃດລະດຽວນີ້? 1,700. 1,700. ໂອ້ ຂາຍດິບນີ້ເລີຍ ຂາຍດິບນີ້ 1,700. ໂອ້ ຄັນຂາຍແຫ້ງແຮງໄດ້ລາຄາດີເນາະ. ຊື້ລົດຈັກໄປ. ເອົາລົດຈັກນີ້ບໍ່? ເອີ ເອົາມາແຫຼະ ມາຂົນເລີຍ. ບໍ່ ລົດຊິງ. ລົດຊິງບໍ່? ລົດຊິງ. ໂອ້ ຍັງຖ້າລົດຊິງມາເອົາ. ເອີ. ກົ້ນແຕ່ເຊົ້າບໍ່ນີ້? ແຕ່ເຊົ້າເລີຍ. ເອີ ແຕ່ເຊົ້າ. ຕາມປ່ານີ້ບໍ່? ຕາມປ່າ. ເອີ ຕາມປ່າຕາມດົງເລີຍ. ກະຕຸກ. ເອີ ໂອ້ ກົ້ນຢູ່ນີ້ເລີຍເນາະ. ກົ້ນມັນ. ເອີ ຢູ່ນີ້ເລີຍສວນມັນເນາະ. ສວນຍັງບໍ່ທັນນະເຮັດ. ເອີ ສວນຍັງບໍ່ທັນໄດ້ກົ້ນເລີຍເນາະ. ຫາກະຊິມາກົ້ນນີ້. ແມ່ນແຫຼະ. ປີກາຍກົ້ນບໍ່ທັນເນາະ. ໂອ້ ປີນີ້ລາຄາຖືວ່າດີແຕ່ເລີ່ມຕົ້ນແທ້ ໂລ 1,700. 1,700 ກໍຕົກຢູ່ປະມານເກືອບ 2,000 ຕາໂອ້ຍໄດ໋. ເອີ. ໂອ້ ຕາໂອ້ຍແຮງດີກວ່າເນາະ. ນີ້ເພິ່ນເລີ່ມຮັບຊື້ມັນຕົ້ນແລ້ວພີ່ນ້ອງ. ນີ້ກໍຄືມັນຈັກປີແລ້ວນີ້? ອັນນີ້ 2 ປີ. ໂອ້ ມັນ 2 ປີ. 2 ປີ ໄດ້ຊ່ຳນີ້ເນາະ ໂຫມເນາະ. ມັນຂີ້ຫີນຫຼາຍເນາະ ມັນກໍເລີຍ ຂີ້ຫີນຫຼາຍໂພດ ມັນບໍ່ມີຈຸລິນຊີ ມັນບໍ່ມີປຸຍ ມັນກໍເລີຍຫົວຊ່ຳນີ້. 2 ປີແລ້ວທຸກຄົນເນາະ. ອັນນີ້ຊິເອົາຖ້າລົດຊິງມາຂົນແມ່ນບໍ່? ຫາກະກົ້ນມື້ນີ້ບໍ່? ມື້ວານກະກົ້ນບໍ່? ເອີ ກົ້ນແລ້ວສອງມື້. ສອງມື້ແລ້ວ. ໄດ້ມື້ເທົ່າໃດນີ້ໄປຂາຍນີ້? ມື້ນີ້ແລ້ວຂາຍ. ໂອ້ ມື້ວານກະກົ້ນ. ກົ້ນແລ້ວ. ກົ້ນປະໄວ້. ເຕັມລົດໄຖເລີຍແມ່ນເອົາໄປຂາຍເລີຍ. ແມ່ນ. ໂອ້ ມື້ໃໝ່ຈະກົ້ນໃໝ່. ເອີໆໆ ຂາຍເທື່ອລະເລັກເທື່ອລະນ້ອຍໄປເລື້ອຍໆເນາະ. ຂາຍແລ້ວເນາະ. ລາດມັນຢູ່ພຸ້ນບໍ່ ບ້ານນັ້ນ ຕຸ່ມລີ ຕຸ່ມລີຂາວ. ເອີ ແມ່ນແຫຼະ. ເອີ. ຢູ່ແຄມທາງພຸ້ນແຫຼະເນາະ ທາງໃຫຍ່ພຸ້ນແຫຼະເນາະ. ຂາຍແຕ່ມີລົດຊິງເນາະ. ເອົາລົດຊິງມາຂົນເອົາພຸ້ນແຫຼະເນາະ. ແຮງລົດຈັກ. ສາມຄົນບໍ່ກົ້ນ? ສີ່ຄົນ. ໂອ້ ສີ່ຄົນ ພາກັນມາກົ້ນມັນພີ່ນ້ອງເອີຍ ເພື່ອຈະໄປຂາຍ. ຖືວ່າຍາມນີ້ນີ້ແມ່ນອາໄສກົ້ນມັນນີ້ແຫຼະ ຄັນເຂົ້າກິນໝົດກໍຖືວ່າກົ້ນມັນແລ້ວກໍໄປຊື້ເຂົ້າເນາະ. ອໍ ແມ່ນ. ເອີ ຊື້ເຂົ້າມາກິນ. ອ້າວ ສູ້ໆເດີ. ຍັງຄືອັດໜ້າອັດຕານີ້ ຊິໄປໃສນີ້? ໄປຫາ ໄປຂຸດໂອ້ນ. ໄປຂຸດໂອ້ນ. ໂອ້ ເຫັນໂອ້ນບໍ່? ແມ່ນ. ເຫັນໂຕໂອ້ນເລີຍຊິໄປຂຸດ. ເຫັນຈັກຮູນີ້ ເຫັນຈັກຂວາຍ? ສອງ. ເຫັນສອງ. ເອີ. ອັນນີ້ນະ ສຽມອັນນີ້ຊິໄປຂຸດໂອ້ນນີ້. ເອີ ແມ່ນ. ໂອ້ ໄດ້ເນາະ. ໄດ້. ສຽມນ້ອຍໆນີ້ເນາະ. ບໍ່ໄດ້ຫຼາຍນະ. ໂອ້ນນ້ອຍບໍ່ ໂອ້ນໃຫຍ່? ຮະ? ເອົາກະປີ້. ນ້ອຍໆ ແລະ ສ່ຳແຂ້ງ ສ່ຳແຂ້ງສ່ຳຂາເນາະ. ໂອ້ ເອົາກະບີ ກິນແຫຼະ ຫິວອາຫານ ຫິວອາຫານແລ້ວໄປຂຸດອົ້ນເນາະ. ໃຫ້ຜູ້ຊາຍແມ່ໄປຂຸດມັນຈັ່ງແຫ້ງ. ບໍ່ ມີແຕ່ຜູ້ຍິງນີ້ແຫຼະ ມີແຕ່ຜູ້ຍິງບໍ່? ວຽກມີແຕ່ຜູ້ຍິງນີ້ແຫຼະໜັກ. ຜູ້ຊາຍເປັນຫຍັງຄືບໍ່ໄປ? ຜູ້ຊາຍມີແຕ່ນອນ ນອນ ເວັນນີ້ ນອນເວັນ. ຜູ້ຍິງແຫຼະຫາກິນແດ່ ແຕ່ຂ້າລູກແດ່ແບບນັ້ນ. ໂອ້ ແນວນັ້ນອີກເນາະ. ທຸກອີ່ຫຼີ. ທຸກເນາະ. ເມື່ອຍເອີຍ ນີ້ຊະ ເມື່ອຍ ເບິ່ງໄປ ບໍ່ໄດ້ຖືຂະໜົມຊ້ຳມື້ນີ້ນະ. ເມື່ອຍເອີຍ ນີ້ເນາະ. ໂອ້ ກໍເມື່ອຍແຫຼະ. ຖືນ້ຳຖືເຂົ້າໄປພ້ອມບໍ່? ບໍ່ໄດ້ກິນແລ້ວ ໄດ້ເຂົ້ານຳແລ້ວ. ກິນແລ້ວລະໄປເນາະ. ແດດໆ ມື້ນີ້ຊິມີຫິວນ້ຳບໍ່ຊະ? ກິນນ້ຳປ່າເລີຍ. ນ້ຳຢູ່ປ່າເລີຍ. ຫ້ວຍແລ້ວກິນທົ່ວໄປເລີຍ. ກິນຕາມຫ້ວຍຕາມຮ່ອງເລີຍ ຕາມທຳມະຊາດເນາະ. ທຳມະຊາດນະ. ເອົາ ເຮີໄດ້ຫຼາຍໆໂຕເດີ. ຂອບໃຈ. ເອົາ ໃຫ້ໂຊກດີ. ລວຍເດີ. ໂດຍ ເຈົ້າຄືກັນ. ໂດຍ ໃຫ້ໄດ້ອົ້ນໂຕໃຫຍ່ໆເດີ. ມາສູ່ຜົວກິນ ຜົວນອນເວັນນັ້ນ. ອາບນ້ຳໃຫ້ເຈົ້າແມ່ນບໍ່? ເນາະ ນີ້ຄືຫຼັງຈາກມາແຕ່ເຮັດໄຮ່ເຮັດວຽກ ແລ້ວກໍຈະມາແວະ ມາເບີຍເລືອດທາງໃນ. ໂດຍ. ເອົາຟືນມາພ້ອມນີ້ເນາະ. ອິດອຸ້ຍພ້ອມ. ຫາໜໍ່ໄມ້ບໍ່ນີ້ຫະ? ອາບັງ ບັງ ອາບັງ. ໂອ້ ອາບັງອະໄລ? ບັງໄລ. ໂອ້ ບັງໄລ. ບັງໄລ. ເອົາເມືອປັນລູກກິນແລ້ວເນາະ ປັນລູກປັນຜົວ. ໂອ້ ມີຕຸກນ້ຳພ້ອມເນາະ. ມີແຕ່ຜູ້ຍິງເນາະ ຫາຢູ່ຫາກິນເນາະ. ຜູ້ຍິງ ເອົາຟືນແມ່ຍິງໝົດເລີຍ. ມີແຕ່ຜູ້ຍິງ ຜູ້ຊາຍເຮັດພະຫຍັງ ຜູ້ຊາຍນະ? ຜູ້ຊາຍຂີ້ຄ້ານ. ຜູ້ຊາຍລະຂີ້ຄ້ານ ຂີ້ຄ້ານ ບໍ່ຫາກິນເລີຍເນາະ. ໂອ້ ຢູ່ນີ້. ໂອ້ ນີ້ເດ້ບ່ອນຕັກນ້ຳ ໃກ້ໆນີ້ແຫຼະ. ຍາມນີ້ໄຄແນ່ເນາະ ນ້ຳຫຼາຍເນາະ. ຫຼາຍ. ຍາມແລ້ງກໍມາເອົາຢູ່ນີ້ບໍ່? ຍາມແລ້ງກໍຢູ່ນີ້. ບໍ່ແຫ້ງເນາະ ນ້ຳເນາະ. ບໍ່ ບໍ່ແຫ້ງເລີຍ ສະບາຍ. ໂອ້ ເອົາໄປ ກ່ອນບໍ່ ນີ້ປະຢູ່ເທິງ. ອອກລົງເລີຍ. ລາວຊິລ້າງຢູ່ພຸ້ນບໍ່? ລ້າງ. ໄປລ້າງໜໍ່ໄມ້ເລີຍ. ໂອ້ ຊິເຣວບັງກໍປືນ. ຢາກລ້າງໜໍ່ໄມ້ຢູ່ລຸ່ມ ໄປລ້າງພ້ອມ. ເອົາ ອົດທົນແມ່ຍິງແມ່ຍ່າເຮົາ. ຜູ້ຊາຍເຂົາມີເຮັດແລ້ວ ຄັກເນາະ ມັນມີວັນຜູ້ຊາຍ ມີແຕ່ວັນແມ່ຍິງ. ມີແຕ່ວັນແມ່ຍິງ. ກາບທັກທາຍສະບາຍດີທ່ານຜູ້ຊົມ. ຕອນນີ້ບ່າວຕຸກເດີນທາງມາຮອດບ້ານພໍ່ເຊັນເນາະ, ເປັນບ້ານພໍ່ເຊັນນ້ອຍ, ບ້ານພໍ່ເຊັນໃຫຍ່ຈະຢູ່ທາງໜ້າ. ທີ່ມາຂອງຄຳວ່າພໍ່ເຊັນກໍຄືຊິແມ່ນພໍ່ເຊັນເປັນຜູ້ພາມາຕັ້ງບ້ານແຫ່ງນີ້ ກໍເລີຍວ່າຕັ້ງໝູ່ບ້ານແຫ່ງນີ້ເລີຍມີຊື່ວ່າບ້ານພໍ່ເຊັນ ເຊິ່ງເປັນຊົນເຜົ່າຕະໂອ້ຍເນາະ, ນັບຖືຜີ ບໍ່ມີສາສະໜາ. ສາສະໜາເຂົາເຈົ້ານີ້ກໍຈະນັບຖືຜີນີ້ແຫຼະທ່ານຜູ້ຊົມນະ. ກໍເລີຍວ່າຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດຂອງບ້ານພໍ່ເຊັນ. ບ້ານພໍ່ເຊັນ. ເປັນບ້ານພໍ່ເຊັນນ້ອຍ ປະມານນີ້ແມ່ນບໍ່? ມີຈັກຫຼັງຄາບ້ານນີ້? 24 ຫຼັງຄາ. ໂອ້ ນີ້ເປັນໝູ່ບ້ານນ້ອຍໆເນາະ ທີ່ຕັ້ງຢູ່ຕິດກັບທາງຢາງພີ່ນ້ອງເນາະ. ຖັດເຂົ້າມານີ້ກໍບໍ່ໄກເລີຍ ຕັ້ງຕິດຢູ່ໃນນີ້. ໂອ້ ຄືຊິແມ່ນໄລ່ງົວໄລ່ຄວາຍເຂົ້າມາໝົດແຫຼະພີ່ນ້ອງເນາະ. ງົວຄວາຍເພິ່ນເຂດນີ້ນີ້ແມ່ນເພິ່ນຈະພາກັນລ້ຽງເອົາໄດ໋ເນາະ, ຈະບໍ່ປ່ອຍຊະຊາຍເນາະ. ຖ້າວ່າປ່ອຍຊະຊາຍນີ້ຈະບໍ່ໄດ້ພີ່ນ້ອງເນາະ, ມັນຈະເຂົ້າໄປກິນເຄື່ອງປູກຂອງຝັງຂອງເຂົາເຈົ້າ ໂດຍສະເພາະແມ່ນມັນຕົ້ນເນາະ. 3 ໂມງຫາ 4 ໂມງແລງນີ້ ເຂົາເຈົ້າຈະເລີ່ມໄລ່ງົວ ຫຼືວ່າສັດລ້ຽງຂອງຊາວບ້ານເພິ່ນມາເນາະ. ໝູ່ບ້ານນີ້ໜ້າຈະເປັນໝູ່ບ້ານທີ່ຕັ້ງໃໝ່, ສັງເກດຈາກຕົ້ນໄມ້ອີ່ຫຍັງຕ່າງໆນີ້ກໍຍັງເປັນແບບຕົ້ນໄມ້ແບບດັ້ງເດີມເນາະ, ຍັງໜ້າຈະປະມານ 5 ຫາ 10 ປີປະມານນີ້ພີ່ນ້ອງເນາະ. ໝູ່ບ້ານເພິ່ນນີ້ຈະປູຂີ້ຫີນເນາະ ຂຶ້ນໄປຮອດທາງດ້ານເທິງພູພຸ້ນເລີຍເນາະ, ແລ້ວກໍຈະມີເຮືອນຢູ່ທັງສອງຟາກ ແຕ່ມີບໍ່ນ້ອຍເນາະ, ມີບໍ່ຫຼາຍພີ່ນ້ອງ, ມີນ້ອຍໆບ້ານນີ້ເນາະ. ສະບາຍດີ ບ້ານຊວນ. ອ້າວ ໂອ້ ຄັກເນາະ ໃສ່ໝາກປັດພ້ອມເນາະ. ອັນນີ້ລະຄ່າດອງລູກສາວບໍ່? ແມ່ນບໍ່? ກຳລັງຊິສານຫຍັງອັນນີ້? ໜູ. ໜູ. ໂອ້ ເອົາບ່ອນຊ້ອນປາບໍ່? ໂອ້. ເບິ່ງເພິ່ນຊ້ອນປູຊ້ອນປາເນາະ ບໍ່ໄດ້ໄປເສຍຫຍ້າມັນບໍ່? ໄປ ໄປນີ້ແຫຼະ ຮະ? ເອີເນາະ ບໍ່ໄດ້ໄປແມ່ນບໍ່? ມື້ນີ້ຢູ່ບ້ານພັກຜ່ອນ. ນ້ຳຫຼາຍບໍ່? ຝົນຕົກນ້ຳຫຼາຍຂ້າມຫ້ວຍບໍ່ໄດ້. ປູດເດີ ແປວ່ານ້ຳຫຼາຍ. ກໍເລີຍວ່າຂ້າມບໍ່ໄດ້ ເພິ່ນເລີຍຢູ່ບ້ານເນາະ. ບ້ານນີ້ມີໂຮງຮຽນບໍ່ຫຳ? ບໍ່ມີ ຢູ່ບ້ານພູເຊັນພຸ້ນ. ໂອ້ ຍ່າງໄປ. ໄກບໍ່? ໄກເດ້. ໄກບໍ່? ຮອດບໍ່ 2 ຫຼັກ? ຮອດ. ປະມານ 2 ຫຼັກເນາະ. ແຕ່ເຈົ້າຕ້ອງໄດ້ໄປຮຽນຢູ່ພຸ້ນແມ່ນບໍ່? ໂອ້ ນີ້ ອັນນີ້ເປັນບ້ານພໍ່ເຊັນນ້ອຍ. ໂອ້ ມີ 24 ຫຼັງຄາເຮືອນເນາະ. ບ້ານນີ້ຍາວໆຂຶ້ນໄປຮອດເທິງພຸ້ນບໍ່? ໂອ້ ມີນ້ຳຮຽບຮ້ອຍເນາະ ນ້ຳໂຕດແຫ້ງລົງມາຮອດພີ້ເລີຍ. ໂອ້ ມີກອກນ້ຳ ມີຫຍັງຮຽບຮ້ອຍເນາະ ເປັນບ້ານແຄມທາງແຖວນີ້ເນາະ. ນີ້ ອັນນີ້ຊາວບ້ານເພິ່ນກະ ອັນນີ້ເອກະລັກຂອງເຜົ່າຕະໂອ້ຍພີ່ນ້ອງເນາະ ກໍຈະມີໝາກປັດ ອັນນີ້ເອີ້ນໝາກປັດ ເປັນຄ່າດອງຂອງລູກສາວເນາະ ໃນສະໄໝແຕ່ກ່ອນ. ຂໍ້ໜຶ່ງຂອງເພິ່ນນີ້ຈະປະມານຂໍ້ໜຶ່ງຄົນລະລ້ານບໍ່ 2 ລ້ານພຸ້ນເດ້ເນາະ. ເຜົ່າຕະໂອ້ຍນີ້ຈະມີໂຕນີ້ແຫຼະ ມັນບໍ່ແມ່ນຂອງທຳມະດາເດ້ໂຕນີ້ເນາະ ເປັນຮີດຄອງ ຈະລີດຮີດຄອງປະເພນີຂອງເຂົາເຈົ້າເລີຍເນາະ ໃນການແຕ່ງດອງແມ່ນຫຍັງຕ່າງໆ ນີ້ ບ່ອນກຳໄລ ຕຸ້ມຫູແມ່ນຫຍັງຕ່າງໆ ນີ້ກໍຄືຂອງຄ່າດອງລູກສາວເນາະ. ໄດ້ຄ່າດອງລູກສາວມາ ເຂົາເຈົ້າກໍຈະມາຫ້ອຍນະ ມາຫ້ອຍ ຫຼືວ່າມາໃສ່ຢູ່ໃນຄໍເນາະ. ອັນນີ້ຄືປະເພນີຂອງຊົນເຜົ່າຕະໂອ້ຍພີ່ນ້ອງເນາະ. ທາງນີ້ເປັນຊົນເຜົ່າຕະໂອ້ຍ. ຂອບໃຈເດີ. ນີ້ ອັນນີ້ເຂົາເຈົ້າເອົາຂີ້ຫີນມາປູຊະເນາະ. ໂອ້ ປູທາງໃໝ່ໂຕນີ້ ບໍ່ແມ່ນທາງເກົ່າເດ້ ເປັນທາງ ຊິເປັນທາງໃໝ່ເນາະ. ກໍຈະເປັນເຮືອນຍາວໆ ຂຶ້ນໄປທາງດ້ານເທິງພຸ້ນເດ້ພີ່ນ້ອງ. ອັນນີ້ຄືໝູ່ບ້ານໃນຊົນນະບົດ ຄວັນຕວດໆເລີຍທາງນີ້ເນາະ. ບໍ່ຮູ້ວ່າເພິ່ນ ໝານີ້ເຫົ່າດີເວີຍ. ທະຫານລາວໄດ໋. ໂອ້ ທະຫານບໍ່? ຕົ້ມອີ່ຫຍັງນີ້ແມ່ເຖົ້າ? ຕົ້ມອາບັງ. ໜໍ່ໄມ້. ໜໍ່ໄມ້. ອາບັງ ໜໍ່ໄມ້ ໜໍ່ໄມ້ອາບັງ. ອາບັງ. ໂອ້ ນີ້ຄືໜໍ່ໄມ້ ໜໍ່ໄມ້ໄລ່ເນາະ. ອາບັງອະໄລ? ບັງໄລ່. ບັງໄລ່ ບັງໄລ່. ບັງໄລ່ກໍຄືໜໍ່ໄມ້ ບັງໄລ່ ໜໍ່ໄມ້ໄລ່. ໄປຫາມາແລ້ວກໍມາຕົ້ມເນາະ. ຕົ້ມຈ້າ. ຈ້າ. ມີຫຍັງອັນນີ້? ມີຫຍັງ ກະໄລອັນເດ ກະໄລລຸງກວງ. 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 ໂອ້ ກິນໄດ້ເນາະນີ້ເນາະ. ໄດ້. ກິນໄດ້ໂຕນີ້ເນາະ. ທັບໃຫ້ເບິ່ງດູ ທັບໃຫ້ແດ່. ເອົາລອງເບິ່ງ. ເບິ່ງໄດ້. ເອົາ ທັບເບິ່ງນາງ ນີ້ ທັບຈ້າເລີຍ. ຈ້າ. ກະໄລລຸງດວງ ເອົາຈ້າເຈົ້າ. ໂຊະເລີ ໂຊະເລີ. ໂອ້ ກິນ. ໂອ້ ບໍ່ໄປກິນເນາະ ມັນເນົ່າເນາະ. ໂຊະ ມັນໂຊະ. ຈ້າ ໂຊະ. ກິນໄດ້ໝາກອັນນີ້ເນາະ. ອາຫານຕາມທຳມະຊາດເນາະນີ້ເນາະ. ເກັບເອົາມາກິນເນາະ. ບໍ່ໄດ້ຕົ້ມບໍ່ນີ້? ຕົ້ມ. ຕົ້ມບໍ່? ໂອ້ ຕົ້ມແລ້ວເນາະນີ້ເນາະ. ອໍ ມັນຈະຄືໝາກກໍເນາະ ແຕ່ວ່າບໍ່ແມ່ນໝາກກໍ. ນີ້ ຍາຍເພິ່ນກຳລັງຊິກິນ. ໃຜໄປຫາໜໍ່ໄມ້ນີ້ ເຈົ້າບໍ່? ຫຼານບໍ່? ໃຜໄປຫາ? ລະມອນບໍ່ໄປຫາ? ພຸ້ນບໍ່? ກູນ້ອຍປະຕະ. ບໍ່? ອັນໄມ້ບ້ານທະຣຽວ. ອັນນັ້ນຜູ້ນັ້ນໄປລ້ຽງຄວາຍ. ແມ່ລະໄປຫາໜໍ່ໄມ້. ນີ້ພີ່ນ້ອງ ນີ້ ອ້າວ ຂອບໃຈເດີ. ນີ້ ອັນນີ້ຄືກະດົງບ່ອນ ອັນນີ້ບ່ອນຕາກເຂົ້າຫວາ? ແມ່ນເນາະ. ນີ້ພີ່ນ້ອງ ອັນນີ້ຄືອັນຕາກເຂົ້າຂອງເຂົາເຈົ້າເນາະ. ເຈົ້າລະໄປລ້ຽງຄວາຍ ໃສຄວາຍເຈົ້າ? ສອງໂຕນັ້ນບໍ່? ໂຕໜຶ່ງ ອັນນັ້ນເນາະ. ໂອ້ ອັນນັ້ນແມ່ນຄວາຍນ້ອງ. ໄປລ້ຽງໄກບໍ່ອີນາງ? ລ້ຽງຄວາຍໄກບໍ່? ຢູ່ໄກບໍ່ໄປລ້ຽງ? ບ່ອນຈະໄປລ້ຽງນະ ໃກ້ໆນີ້ບໍ່? ໂອ້ ຄວາຍຈະຕຸ້ຍເນາະ. ບັດເຈົ້າຄືຈ່ອຍຊັ້ນນະ. ໂອ້ ທາງເທິງກຳລັງໜຶ້ງເຂົ້າເນາະ. ໂອ້ ໃຜໜຶ້ງເຂົ້ານະ ເຈົ້າບໍ່? ຂ້ອຍເອງ. ເຈົ້າເອງ. ໂອ້ ແຕ່ລະມື້ນີ້ວຽກເຈົ້ານີ້ໄປລ້ຽງຄວາຍ ລ້ຽງຄວາຍມາແລ້ວໜຶ້ງເຂົ້າ. ໜຶ້ງເຂົ້າແລ້ວກະກິນອາຫານ ແລ້ວກະໜໍ່ໄມ້ນັ້ນແຫຼະເນາະ. ໂອ້ ຈັກປີແລ້ວອີນາງເຈົ້າ? 13. 13. ໂອ້ 13 ປີ ຍັງຮຽນໜັງສືຢູ່ບໍ່? ບໍ່. ອອກແລ້ວ? ອອກແລ້ວ. ເອົາ ຄືອອກໄວແທ້? ຮະ? ເສຍຫຍ້າ. ເສຍຫຍ້າ. ໂອ້ ອອກມາເສຍຫຍ້າມັນນີ້. ໂອ້ ເນາະ ພີ່ນ້ອງເອີຍ ເສຍດາຍເນາະ ເສຍດາຍອະນາຄົດ ພີ່ນ້ອງເອີຍ. ນີ້ແຫຼະ ສ່ວນຫຼາຍນີ້ເຂົາເຈົ້ານີ້ບໍ່ມີຜູ້ ເຮັດວຽກເຮັດງານ ເສຍຫຍ້າເສຍຄາ ເພິ່ນເລີຍຕ້ອງໄດ້ອອກເນາະ ອອກມາເພື່ອຈະມາເຮັດວຽກຊ່ວຍຄອບຄົວເນາະ. ອ້າວ ຂອບໃຈເດີ ຂອບໃຈເດີນາງເດີ. ໄດ້ພີ່ນ້ອງ ເຮົາມາເບິ່ງທາງນີ້ພີ່ນ້ອງນີ້ ອັນນີ້ຄືຊິແມ່ນຍ່າງໄກ່ເນາະນີ້ ໂຕນີ້ເປັນຍ່າງໄກ່ຂອງເພິ່ນເດ້ ຍ່າງໄກ່ຂອງຊາວບ້ານ. ສ່ວນຫຼາຍຊົນເຜົ່າຕະໂອ້ຍນີ້ ເຂົາເຈົ້າຈະໜຶ້ງເອົາໄວ້ເທິງເຮືອນ. ໂອ້ ກະຈີດໝົດແລ້ວ. ໂອ້ ໄກ່ຕາຍໝົດແລ້ວເນາະ ຍັງແຕ່ຍ່າງມັນ ມັນແຕ່ຮົກດ້ວຍ ຮົກດ້ວຍນີ້. ເອົາລວຍແລ້ວກະຈີດໝົດແລ້ວ ລວຍແລ້ວກະຈີດແລ້ວເພິ່ນວ່າ. ໄກ່ເພິ່ນຕາຍໝົດ ເພິ່ນວ່າຍັງແຕ່ຮັງ. ເອົ້າ ອັນນີ້ຄືໝູ່ບ້ານໃນຊົນນະບົດເນາະນີ້ ສັງເກດຈາກຕົ້ນມ່ວງຕົ້ນມີຂອງເຂົາເຈົ້ານີ້ ເປັນໝູ່ບ້ານທີ່ອອກມາຕັ້ງຢູ່ໃໝ່ເນາະ ໃຫ້ມັນຕິດໜ້າທາງ ເພື່ອສະດວກສະບາຍໃນການໄປຫາມົກຫາໝໍ ຫຼືວ່າການພັດທະນາອີ່ຫຍັງຕ່າງໆເນາະ. ນີ້ແຫຼະ ບໍ່ວ່າຈະເປັນລະບົບໄຟຟ້າ ສັນຍານ ລະບົບນ້ຳປະປາທີ່ເຂົາເຈົ້າດຶງເຄືອຂ່າຍແມ່ນຫຍັງເຂົ້າມານີ້ ໃຫ້ມັນສະດວກສະບາຍໃຫ້ກັບຊາວບ້ານເນາະ. ອັນນີ້ເປັນໝູ່ບ້ານຊົນເຜົ່າຕະໂອ້ຍ ໝູ່ບ້ານເພິ່ນກໍຖືວ່າເປັນໝູ່ບ້ານນ້ອຍໆເນາະ ແຕ່ກໍຍັງຄົງຄວາມເປັນທຳມະຊາດຢູ່ເດ້ພີ່ນ້ອງ. ນີ້ເຮືອນເພິ່ນກໍຢູ່ເທິງພູ ກໍເປັນເສັ້ນທາງໄປພຸ້ນ. ນີ້ກໍຈະມີລະບົບນ້ຳປະປາຢູ່ທາງດ້ານເທິງເນາະ ເຂົາເຈົ້າເຈາະຢູ່ເທິງ ແລ້ວກໍຈະກະຈາຍເນາະ ເຂົ້າແຕ່ລະຄົວເຮືອນ ຫຼືວ່າແຕ່ລະຊຸມຊົນພີ່ນ້ອງເອີຍ. ນີ້ ອອກໄປນີ້ກໍຈະເປັນທາງເນາະ ເຮືອນຊານຂອງເຂົາເຈົ້າຢູ່ນີ້ກໍຈະບໍ່ເປິເປື້ອນພໍເທົ່າໃດເນາະ. ສັງເກດຈາກສິ່ງທີ່ເຫັນ ເພາະວ່າໜຶ່ງນີ້ກໍຄືເວົ້າເລື່ອງຜູ້ຄົນບໍ່ຫຼາຍ ສັດລ້ຽງກໍບໍ່ຄ່ອຍຫຼາຍເນາະ ເຂົາເຈົ້າກໍເລີຍເຮັດໃຫ້ເດີ່ນບ້ານເດີ່ນຫຍັງເຂົາເຈົ້ານີ້ເລີຍບໍ່ຄ່ອຍເປິເປື້ອນເນາະ. ອັນນີ້ຄືເດີ່ນຕໍ້ ອັນນີ້ເດີ່ນກະຕໍ້ເນາະ ເປັນກິລາຕ້ານໄພຢາເສບຕິດກໍດີຄືກັນພີ່ນ້ອງເນາະ. ມີກະຕໍ້ແບບພື້ນບ້ານໄວ້ເຕະ. ເຂດນີ້ກໍຈະມີເຮືອນໄມ້ເນາະ ເປັນເຮືອນໄມ້ຫຼັງນ້ອຍຫຼັງໃຫຍ່ ຕັ້ງລຽງລາຍກັນ ກະບໍ່ຫ່າງກັນປານໃດ ກະຍັງໄຄກວ່າທາງຊົນເຜົ່າປາໂກະເນາະ. ຖ້າຊົນເຜົ່າທາງຜູ້ ຊົນເຜົ່າປາໂກະທາງເມືອງສະໝວຍພຸ້ນຈະ ເຮືອນຈະຕິດໆ ຕິດຈອດກັນໝົດເລີຍເດ້ເນາະ. ເຂດທາງນີ້ກໍຖືວ່າຫ່າງຢູ່ ພື້ນທີ່ຫ່າງ ກໍຖືວ່າສະດວກສະບາຍໃນການໃຊ້ຊີວິດວ່າຊັ້ນຊະເນາະ. ໂອ້ ເຮືອນເພິ່ນກໍຈະຍາວໆເຂົ້າໄປທາງດ້ານນີ້. ນີ້ ທາງນີ້ກໍຈະມີຕົ້ນພ້າວ ແຕ່ຕົ້ນພ້າວກໍຈະບໍ່ສູງ ໜ້າຈະປະມານ 5 ຫາ 10 ປີເນາະ. ນີ້ ເຮືອນເພິ່ນກໍຈະຍາວໆເຂົ້າໄປທາງດ້ານເທິງພຸ້ນນີ້. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ. ອາຫານຫຼັກຂອງເຂົາເຈົ້າຍາມນີ້ກໍຄືໜໍ່ໄມ້ເນາະ. ບ້ານໃດກໍຈະມີໜໍ່ໄມ້. ອ້າວ ບ່າວຕຸກຈະບໍ່ໄດ້ຂຶ້ນໄປທາງດ້ານເທິງ ຈະກັບລົງມາຄືເກົ່າ. ເອົາບັນຍາກາດທາງດ້ານພີ້ ກໍຖືວ່າບັນຍາກາດໜ້າຝົນເນາະ ແນມໄປທາງໃດກໍຈະເຫັນປ່າໄມ້ເປັນສີຂຽວງາມທົ່ວບໍລິເວນເດີ່ນບ້ານ. ບັນຍາກາດຍາມແລງນີ້ກໍເຂົາເຈົ້າເລີ່ມມາແຕ່ໄຮ່ແຕ່ສວນເນາະ ມາແຕ່ລ້ຽງງົວລ້ຽງຄວາຍ ແລ້ວກໍໄລ່ງົວໄລ່ຄວາຍເຂົ້າມາຢູ່ໃນເດີ່ນບ້ານ. ຫຍ້າຍາມນີ້ກໍຖືວ່າບໍ່ອຶດແຕ່ຫຍ້າກິນ ເພາະວ່າຝົນຕົກເນາະ ເຮັດໃຫ້ຫຍ້າເກີດຫຼາຍ ແລ້ວສັດລ້ຽງຂອງເພິ່ນນີ້ກໍຖືວ່າຕຸ້ຍພີດີງາມເລີຍຊ່ວງນີ້. ນີ້ ສັດລ້ຽງເຂົາເຈົ້າກໍຈະປ່ອຍຕາມເດີ່ນບ້ານທຸນບ້ານ. ຊົນເຜົ່າຕະໂອ້ຍກໍເປັນອີກຊົນເຜົ່າໜຶ່ງທີ່ມີຄວາມດຸໝັ່ນຂະຫຍັນພຽນເນາະ. ສັງເກດຈາກການປູກຕົ້ນໄມ້ ແລ້ວກໍເຮັດຮົ້ວ. ຮົ້ວນີ້ກໍຈະອອກສະໄຕກັນກັບສະໝວຍເນາະ. ຢູ່ສະໝວຍກໍຈະເຮັດຮົ້ວອ້ອມຕົ້ນໄມ້ ຫຼືວ່າເຄື່ອງປູກຂອງຝັງຂອງເຂົາເຈົ້າຄືຈັ່ງຊີ້ ເພື່ອຈະຮັກສາບໍ່ໃຫ້ແບ້ ບໍ່ໃຫ້ສັດລ້ຽງເນາະ ງົວຄວາຍແມ່ນຫຍັງຕ່າງໆນີ້ເຂົ້າໄປກິນເຄື່ອງປູກຂອງຝັງຂອງຊາວບ້ານເພິ່ນເດ້. ທາງດ້ານເທິງນີ້ຈະເປັນລະບົບນ້ຳເນາະ. ລະບົບນ້ຳຄືຊິແມ່ນໂຄງການພີ່ນ້ອງ ເປັນຂອງໂຄງການນີ້ເຮັດໃຫ້ຢູ່ທາງດ້ານເທິງເນາະ. ເຮືອນກໍຄືຊິແມ່ນສຸດຢູ່ຫຼັງນັ້ນ ແຕ່ບ່າວຕຸກຈະບໍ່ໄດ້ຂຶ້ນໄປເນາະ. ແລ້ວກໍລົງຍາວໆມານີ້ ເພາະວ່າມີພຽງ 24 ຫຼັງຄາເຮືອນ ກໍປະມານນີ້ພີ່ນ້ອງ. ນີ້ ຢູ່ທາງນີ້ ຟາກນີ້ຈະມີຢູ່ສອງຫຼັງເນາະ ມີເຮືອນສອງຫຼັງທາງດ້ານນີ້. ເບິ່ງແມ່ເຖົ້າເພິ່ນກຳລັງເຮັດອີ່ຫຍັງອັນນີ້ ຄືຊິແມ່ນມາແຕ່ຫາໜໍ່ໄມ້ເນາະ ມາແຕ່ຫາໜໍ່ໄມ້ ແລ້ວກໍກຳລັງຊິເຮັດຢູ່ເຮັດກິນ. ຕະຈາບໍ່? ໂອ້ ທາງນີ້ກຳລັງຕະຈາເນາະ ເຮັດກິນບໍ່? ນີ້ພີ່ນ້ອງ ແມ່ເຖົ້າກຳລັງ ໂອ້ ໜຶ້ງເຂົ້າ ຄ່ອຍໂດຍ ຄ່ອຍໂດຍເນາະ. ແຊະໄດ້ ຈໍໄດ້. ມາແຕ່ໄຮ່ບໍ່? ມາແຕ່ໄຮ່ບໍ່? ມາແຕ່ສວນ? ມາແຕ່ສວນ. ໂອ້ ມາແຕ່ສວນ ແລ້ວກຳລັງໜຶ້ງເຂົ້າ. ຕະຈາໂຣ. ຕະຈາ. ຕະຈາ ບໍ່ມີອາຫານເນາະ. ບໍ່ໄດ້ໄປຫາໜໍ່ໄມ້ ຈົວບັງ. ຕະເບິນຈົວບັງ ຈົວບັງ. ຈົວບັງ. ຕະເບິນອາຫານ. ຕະເບິນອາຫານເນາະ ບໍ່ມີໜໍ່ໄມ້ ບໍ່ມີອາຫານ ເພິ່ນວ່າ. ນີ້ມາແລ້ວກໍແມ່ເຖົ້າຄືຊິແມ່ນ ເພິ່ນຄືຊິແມ່ນຢູ່ເຮືອນ ບໍ່ໄດ້ໄປໃສເນາະ. ໂອ້ ຄັກເນາະ ອັນແນວເຈົ້າສານກະຕ່າກະຍັງນີ້ເນາະ. ສານເອງບໍ່ນີ້? ພາສາເຈົ້າເອີ້ນຫຍັງຫັ້ນນະ ກະຍັງນະ ອາຍັງບໍ່? ອາຍັງ. ອັນໃດ ໃສ່ເຂົ້ານັ້ນ ໃສ່ໂດຍນັ້ນ ຢູ່ເທິງນັ້ນ ອາຍັງ. ຮະ? ປຣວດ. ປຣວດ. ໂອ້ ນີ້ພີ່ນ້ອງ ອັນແນວໃສ່ເຂົ້າເດ້. ບ້ານສວນ. ໂອ້ ບ້ານສວນນະຈ້ວຍ. ໂອ້ ກອກ ຄາບກອກຢາຄັກເນາະ. ຢອກຫືດ ແມ່ນບໍ່? ຣຽງບົກ. ຣຽງບົກ. ຣຽງບົກເດ້ພີ່ນ້ອງເອີຍ ຢອກຫືດເດ້. ນີ້ ໂອ້ ກາໄຟເຈົ້າຍັງມີຢູ່ເນາະ ແບບນີ້ເນາະ. ໂອ້ ຄັກເອີຍ ກາໄຟນີ້ ມາໃຫ້ເບິ່ງແດ່ຢູ່ພີ້ ມາເບິ່ງແດ່ ມາພີ້ ມາພີ້ ຈັບແດ່. ໂອ້ ຄັກແທ້ ກາໄຟພໍ່ເຖົ້ານີ້ເນາະ. ມາ ຂໍເບິ່ງແດ່ເດີພໍ່ເຖົ້າເດີ. ໂອ້ ຄັກເນາະ. ຂອງແຕ່ເກົ່າເລີຍບໍ່ນີ້? ບໍ່ ເຂົາໃໝ່ໆນີ້ແຫຼະ. ໃໝ່ໆບໍ່? ມັນຄົນປະໂກະ. ໂອ້ ຂອງປະໂກະບໍ່ນີ້? ໂອ້ ບໍ່ແມ່ນຂອງໃໝ່ນີ້ ຂອງແຕ່ລຸ້ນເກົ່າແລ້ວນີ້. ເຂົາເອົາມາໃຫ້ເຈົ້າແມ່ນບໍ່ນີ້? ບໍ່ໄດ້ ເຮົາຊື້. ໂອ້ ຊື້ບໍ່ນີ້? ຊື້ນຳຄົນປະໂກະບໍ່? ໂອ້ ຫາຍາກເດ້ພໍ່ເຖົ້າເອີຍ ລຸ້ນນີ້ໄດ໋. 150,000. 150,000 ບໍ່ນີ້? 150,000 ໂອ້ 150,000 ເນາະ. ປະມານເກືອບ 300 ກວ່າບາດ. ໂອ້ ຄັກເນາະ ຂອງຜູ້ເຖົ້ານີ້ມັກແບບນີ້ ມັນໝົດແລ້ວກໍເອົານ້ຳມັນໃສ່ ນ້ຳມັນຢອດໃສ່ແລ້ວກໍໄຕ້ໄດ້ເນາະພໍ່ເຖົ້າເນາະ. ໄຕ້ໄດ້. ຄັກ. ອັນນີ້ບ້ານພໍ່ເຊັນບໍ່? ອັນນີ້ບ້ານນູນ. ຮະ? ບ້ານນູນ. ບ້ານບານູນ. ບ້ານນູນ. ບ້ານນູນ. ບ້ານບານູນ. ບໍ່ ພໍ່ເຊັນຫັ້ນແຫຼະ ໄປ ຕໍ່ໄປນັ້ນ. ຕໍ່ໄປນັ້ນກໍຮອດພໍ່ເຊັນ. ໂອ້ ວັດນັ້ນກໍວັງເກາະ. ໂອ້ ວັງເກາະນັ້ນ ອັນພໍ່ຕັ້ງ. ພໍ່ຕັ້ງອີກເນາະ. ນີ້ສະແດງວ່າບ້ານນີ້ ທໍ່ແຕ່ວ່າບ້ານນີ້ນີ້ເຂົ້າກັບອັນ ກັບບ້ານ ກັບພໍ່ເຊັນຫັ້ນ. ໂອ້ ເຂົ້າກັບພໍ່ເຊັນ. ແຕ່ຊື່ບ້ານລະບ້ານ ບ້ານຫຍັງເກາະ? ບ້ານພໍ່ນຸ. ບ້ານນູນ. ບ້ານນູນ. ແລ້ວບ້ານພໍ່ເຊັນຫັ້ນ. ໂອ້ ໂດຍ ໂດຍ ໂດຍ. ຂອງບ້ານນະ ລວມນຳກັນບ້ານ. ບ້ານນ້ອຍໂຮມບ້ານໃຫຍ່. ແຕ່ບ້ານຊື່ເພິ່ນຕ່າງຫາກອີກໄດ໋ພີ່ນ້ອງເອີຍ. ຢູ່ນຳກັນຈັກຄົນນີ້ພໍ່ເຖົ້າ? ຢູ່ນີ້ບໍ່? ໂດຍ. ຫ້າຄົນ. ໂອ້ ຫ້າຄົນ. ລູກຫຼານໄປເຮັດວຽກໝົດບໍ່? ສອງເຖົ້າເລີຍຢູ່ເຮືອນ. ຢູ່ເຮືອນ. ເຖົ້າແລ້ວເນາະ. ເຖົ້າ ເຮັດບໍ່ໄດ້ແລ້ວ. ເຮັດບໍ່ໄດ້ແລ້ວເນາະ. ອາໄສເອົາລູກຫຼານນັ້ນແຫຼະເຮັດເນາະພໍ່ເຖົ້າເນາະ. ໂດຍ ໂດຍ ເອົາ ຂອບໃຈເດີພໍ່ເຖົ້າເດີ. ເຈົ້າ ບ້ານສວນເດີ ຢູ່ດີມີແຮງ. ເຈົ້າ ເຈົ້າ. ໂອ້ ສະບາຍເນາະບັດນີ້ເນາະ ມີນ້ຳເປີດກ໊ອກຢູ່ພີ້ເລີຍ. ເສຍຄ່າໄຟບໍ່? ເສຍບໍ່ ເສຍເງິນຄ່ານ້ຳບໍ່? ຄ່ານ້ຳເສຍ. ເສຍບໍ່? ແພງບໍ່ແຕ່ລະເດືອນນີ້? ຮະ? ຈັກພັນ? 10. 10,000. 10,000. ໂອ້ ເສຍຄ່ານ້ຳ 10,000 ເນາະ. ພໍເສຍຢູ່ຊັ້ນນະ. ເຮືອນຂ້ອຍແຮງເຕັກແພງ ເດືອນໜຶ່ງ 2-3 ແສນກີບ. ແມ່ນແຫຼະ. ແຕ່ຢູ່ຊົນນະບົດເຮົານີ້ ເສຍເດືອນ 10,000 ບໍ່ແພງ ທຳມະດາ. ສະບາຍເນາະ ແຕ່ກ່ອນນະແມ່ໄດ້ໄປຫາບແມ່ນບໍ່? ຫາບເລີຍ. ຫາບນ້ຳເນາະ ຢູ່ເຊພຸ້ນເລີຍເນາະ. ຢູ່ເຊ. ເດີກໍເດີຕູມພຸ້ນເລີຍເນາະ. ດຽວນີ້ແຫຼະເພິ່ນມີລະບົບນ້ຳປະປານີ້ເຂົ້າມາພີ່ນ້ອງເນາະ ໂດຍການຊ່ວຍເຫຼືອ. ໂອ້ ໂດຍການຊ່ວຍເຫຼືອຂອງໜ່ວຍງານພາກລັດ ຫຼືວ່າເອກະຊົນເນາະ ເລີຍເຮັດໃຫ້ສານາບໍລິ ເຂົາເອີ້ນວ່າຫຍັງ ໂດຍເຮັດໃຫ້ຊີວິດການເປັນຢູ່ຂອງຊາວບ້ານນີ້ ກໍຖືວ່າດີຂຶ້ນ ໂດຍທີ່ເຮົາບໍ່ຕ້ອງໄປຕັກນ້ຳຫ້ວຍ ນ້ຳຮ່ອງ ໜອງ ຄອງ ບຶງ ຫຼືວ່າໄປຕັກນ້ຳສ້າງເນາະ ນ້ຳເປີດກ໊ອກແລ້ວມັນມາຮອດເຮືອນເລີຍ ບັດນີ້ສະດວກສະບາຍເນາະ. ອ້າວ ຂອບໃຈອີກຄັ້ງ ຂອບໃຈອີກເທື່ອໜຶ່ງ ໄປກ່ອນເດີ. ໄປ. ອ້າວ ໂອ້ ຄັກເນາະ ເຮືອນເພິ່ນນີ້ ນີ້ ເອົາຂີ້ຫີນເດ້ ຢອງນີ້ບໍ່ໄດ້ຝັງດິນເດ້ພີ່ນ້ອງເອີຍ ເພິ່ນວ່າປ້ອງກັນປວກເນາະ ປວກກໍບໍ່ກິນ. ປວກບໍ່ກິນ. ແມ່ນໆໆໆ ນີ້ປວກຈະບໍ່ກິນນະພີ່ນ້ອງເອີຍ. ນີ້ ໂອ້ ພໍ່ເຖົ້າເພິ່ນສານກະຕ່າສານກະຍັງ ສົງໄສສານໄວ້ໃຫ້ລູກໃຫ້ຫຼານເພິ່ນ ໄວ້ໄປຮູດເຂົ້າ ຫຼືວ່າໄປຫາຢູ່ຫາກິນເນາະ. ນີ້ ໂອ້ໂຫ ສະອາດສະອ້າງດີ ເຮືອນຊານລານແປ້ນຂອງພໍ່ເຖົ້າເພິ່ນເນາະ. ນີ້ເຮືອນກໍຈະຍາວໆໄປທາງນີ້ ນີ້ ຢູ່ທາງນີ້ນີ້ ທາງນີ້ຍັງມີຢູ່ເດ້ ໂຄງການເຂົາເຈົ້າເຂົ້າມາເຮັດໃຫ້ ນັ້ນກໍຄືນີ້ແຫຼະ ນີ້ກໍຄືນ້ຳໂຍກເນາະ ນ້ຳໂຍກແບບນີ້ຍັງມີຢູ່ ເປັນນ້ຳໃຕ້ດິນເນາະ. ໃນສະໄໝແຕ່ກ່ອນ ກະຖ້າເຮົາໄປເຂດຊົນນະບົດນອກໆເນາະ ເຮົາກໍຈະເຫັນຈັ່ງຊີ້ເນາະ ເພາະວ່າລັດຖະບານເພິ່ນກໍຍັງເອົາໃຈໃສ່ນີ້ເນາະ ພາກລັດເພິ່ນເອົາໃຈໃສ່ ເວົ້າເລື່ອງລະບົບ ໂຕນີ້ໜ້າຈະເຂົ້າມາກ່ອນ ກໍຄືເປັນນ້ຳໂຍກ ໂຕນີ້ຄືຊິແມ່ນຍັງໂອເຄຢູ່ເນາະ ຍັງໄດ້ຢູ່ເດ້ນີ້ໄດ໋ເນາະ ນີ້ ໂຕນີ້ເນາະ ຍັງໄດ້ຢູ່. ແຕ່ເຮົາຕ້ອງໄດ້ໂຍກດົນໆເນາະ. ເພິ່ນກໍຈະມາເຮັດໃຫ້ຂອບຈົບເຈືອ ເພື່ອປ້ອງກັນບໍ່ໃຫ້ມັນເປິມັນເປື້ອນເນາະ. ຊາວບ້ານກໍຈະພາກັນມາໃຊ້ຢູ່ນີ້ໝົດເນາະ. ຫຼັງຈາກນັ້ນຫຼາຍຟ້າຫຼາຍປີໄປ ກໍເຂົາເຈົ້າກໍຈະມີລະບົບນ້ຳເຂົ້າມາ ກໍຄືເປັນອ່າງນ້ຳ ກໍ່ອ່າງນ້ຳຢູ່ທາງດ້ານເທິງ ແລ້ວກໍດູດນ້ຳຈາກໃຕ້ດິນ ຫຼືວ່າເອົາພະລັງງານແສງອາທິດເຂົ້າມາ ຫຼືວ່າພະລັງງານແສງສະຫວ່າງ ແລ້ວກະຈາຍລະບົບທໍ່ນີ້ ນີ້ທີ່ມັນເຫັນເປັນທໍ່ສີຂຽວໆເນາະ ອັນນີ້ມັນກັດເຊາະແລ້ວ ມັນກໍເລີຍເຫັນ ກະຈາຍເຂົ້າສູ່ຊຸມຊົນໃນແຕ່ລະຄົວເຮືອນໃຫ້ມັນທົ່ວເຖິງ. ແລ້ວກະຊາວບ້ານເນາະ ໂດຍຜູ້ເຖົ້າຜູ້ແກ່ນີ້ບໍ່ຈຳເປັນເລີຍ ເດັກເລັກເດັກນ້ອຍ ບໍ່ຈຳເປັນຕ້ອງໄປຕັກນ້ຳຢູ່ບ່ອນອື່ນບ່ອນໄກເນາະ. ເຮົາເປີດກອກຢູ່ໃນເຮືອນ ກໍຖືວ່ານ້ຳກໍຈະມາຮອດເຮືອນຮອດຊານເຮົາເລີຍເນາະ. ມັນກໍຈະສະແດງເຖິງຄວາມສະດວກສະບາຍເນາະ ຊີວິດການເປັນຢູ່ກໍດີຂຶ້ນຫຼາຍ ພີ່ນ້ອງເອີຍ. ນີ້ ທາງນີ້ກໍເປັນກ້ວຍ ກ້ວຍທີ່ເຂົາເຈົ້າປູກນີ້ລ້ວນແລ້ວແຕ່ມີຄວາມໝາຍ ໜຶ່ງນີ້ໄວ້ກິນ ສອງມານີ້ໄວ້ຮັບແຂກ ເວລາມີງານ ໂດຍສະເພາະແມ່ນງານກິນງະ ກໍຄືເປັນງານບຸນໃຫຍ່ປະຈຳປີຂອງຊາວບ້ານເພິ່ນເນາະ ເຂົາເຈົ້າກໍຈະເອົາໝາກກ້ວຍນີ້ເນາະ ເປັນກ້ວຍ ເປັນອ້ອຍ ເປັນໝາກນັດ ເຄື່ອງປູກຂອງຝັງທີ່ເຂົາຈະປູກຕາມໄຮ່ຕາມສວນ ຫຼືວ່າຕາມດິນເປົ່າວ່າງຂອງຊາວບ້ານເພິ່ນນີ້ເນາະ ມາໃນງານນັ້ນ ເພື່ອມາຮັບແຂກຮັບຄົນ ຍາດຕິພີ່ນ້ອງທີ່ເດີນທາງເຂົ້າມາ. ອັນນີ້ຕົ້ມໜໍ່ໄມ້. ໂອ້ ອາບັງຫຍັງອັນນີ້? ອັນນີ້ບັງຊ່າງໄພ. ບັງຊ່າງໄພ. ບັງໄລ. ແຕ່ແມ່ນລະບັງໄລເນາະ. ປືດບໍ່? ໂອ້ ມີເດ້ເພິ່ນວ່າ. ໂອ້ ຂອບໃຈຫຼາຍໆ ໄວ້ໃຫ້ແຕ່ເຈົ້າກິນເດີ. ໂດຍ ລູກກິນຕະຫຼອດ ກິນຕະຫຼອດເລີຍ ຂອບໃຈຫຼາຍໆ. ອັນນີ້ອາຫານແທ້ເຈົ້າຍາມນີ້ ນີ້ໜໍ່ໄມ້ນີ້ແຫຼະເນາະ. ໂອ້ ບັດນີ້ເຮົາຢາກກິນປູກິນປາເດ້ ໄປຊ່ອນຢູ່ໃສແມ່? ຮະ? ມີປາ ບໍ່ມີບໍ່? ຢູ່ເຊນີ້ເອີ້ນເຊຫຍັງອັນນີ້? ຢູ່ເຊມາບໍ່ເຫັນ ບໍ່ເຫັນປາ. ບໍ່ເຫັນປາ. ອັນເຊຫຍັງເຂົາເອີ້ນນີ້? ເຊປາກັນ. ເຊປາກັນ. ໂອ້ ມາຈາກນີ້ແຫຼະເນາະ ແລ້ວກໍໄຫຼລົງໄປຫາບ້ານຕຸມລີຂາວ ຕຸມລີເກົ່າ ລົງໄປໃສ່ເຊລະນອງ ເຊລະມັງ. ໂອ້ ເຊລະມັງ. ເຊລະມັງ ໂອ້ ເຊລະນອງ ລົງໄປພຸ້ນເລີຍເນາະ. ນີ້ປານີ້ບໍ່ຄ່ອຍມີເນາະຢູ່ນີ້ເນາະ. ແຖວນີ້ມີນາບໍ່? ເຮັດນາບໍ່? ບໍ່ ເຮັດໄຮ່ ເຮັດໄຮ່. ບໍ່ມີນາເນາະ. ນາກໍມີນະ. ບໍ່ຫຼາຍບໍ່? ບໍ່ຫຼາຍ. ໂອ້ ມີແຕ່ເຮັດໄຮ່ນຳ. ນາລະຫຸຍ ເຮັດນາ ບໍ່ຢູ່ຫຸຍໄຮ່. ເຮັດໄຮ່ ເຮັດສວນມັນ ໄປເຢະເປະ. ໂດຍ ສ່ວນຫຼາຍລະເຮັດສວນມັນ ຈະເປັນໄຮ່ຢູ່ເທິງພູ. ໂອ້ ແລ້ວກໍນານີ້ບໍ່ຄ່ອຍຫຼາຍພີ່ນ້ອງເນາະ ຖືວ່າເຂດນີ້ນີ້ແມ່ນຫຼັກໆກໍຄືເຮັດໄຮ່ເນາະ. ໂທດແຕ່ວ່າໄຄແຕ່ວ່າປະຊາຊົນຢູ່ເຂດນີ້ມີນ້ອຍ ມັນບໍ່ຫຼາຍຫຼັງລະ ບໍ່ຍາດກັນຫາຢູ່ຫາກິນເນາະ. ສະບາຍໄປຫາຢູ່ຫາກິນກັນເນາະ. ນີ້ແຫຼະພີ່ນ້ອງ ອັນນີ້ແຫຼະ ຂໍອະນຸຍາດຖາມໄດ້ໄໝເດີ. ອັນນີ້ກັບອັນນີ້ເຈົ້ານີ້ ຄ່າດອງຂອງຄ່າດອງລູກສາວບໍ່? ບໍ່ມີ. ບໍ່ມີບໍ່? ໝາກປັດນີ້ຊື້ເອົາບໍ່ນັ້ນ? ຊື້ເອງບໍ່? ຊື້ເອງ. ໂອ້ ບໍ່ແມ່ນຄ່າດອງລູກສາວ? ບໍ່ແມ່ນ. ບໍ່ມີ. ບໍ່ມີ. ລູກສາວເຈົ້າມີບໍ່? ມີ. ເອົາຜົວແລ້ວ? ຫຼານເອົາຜົວແລ້ວ. ເອົາຜົວແລ້ວ. ບໍ່ໄດ້ບໍ່ຄ່າດອງນັ້ນ? ບໍ່ ພຸ້ນຢູ່ ຫຼານໄອ້ລົດລູກ. ຢ້ານວ່າປະເພນີແຫຼະ ໂຕນີ້ແຫຼະເປັນຄ່າດອງລູກສາວແຕ່ກ່ອນ. ອັນຕອງຈອງກະມັນນ້ອຍ ກໍເລື່ອງຈອງກະມັນບໍ່ກົວ ປາໄກ່ ປາໄກ່ກັນຕາມປາຊິມລຳ. ອັນນີ້ແຫຼະ ອັນນີ້ລະ ຢືມໄກ່ເອີຍ. ໄກ່. ຢືມໄກ່ ຢືມເຈົ້າ. ໂອ້ ຢືມໄກ່ ຢືມເຈົ້າ. ອໍ ຂອງຫຼານແດ່ ຂອງລູກແດ່ເນາະ. ໄກ່ຄື ໄກ່ຄືລະລູກຂ້ອຍ. ແມ່ນບໍ່ຂ້ອຍເວົ້າ? ໄກ່ຄື. ອັນນີ້ແຫຼະເປັນຄ່າດອງຂອງເຂົາເຈົ້າເນາະ ຂອງລູກຂອງຫຼານ ຄັນວ່າໄດ້ມາແລ້ວກະເອົາມາໃຊ້ເນາະ ເປັນເອກະລັກຂອງເຜົ່າຕະໂອຍແທ້ໆເນາະ ເຊິ່ງວ່າທາງໃນນີ້ມີມູນລະຄ່າ. ນີ້ສ່ວນຫຼາຍແລ້ວຜູ້ຍິງຕ້ອງໄດ້ໃຊ້ໂຕນີ້ເນາະ ເປັນເອກະລັກ. ບ້ານຫຍັງລູກ? ຮະ? ບ້ານຫຍັງ? ລູກບໍ່? ຢູ່ເມືອງນອງ. ຢູ່ເມືອງນອງ. ໂດຍ ເອົາເມຍຢູ່ເມືອງນອງ. ແມ່ນ. ກະມັນແມ່ນບໍ່? ກະມັນ. ລູກ ແມ່ນເນາະ. ເຈົ້າ ລູກເຈົ້າ ລູກພໍ່ເຖົ້າທອງຈັນ. ອໍ ອຳໂລ ອຳໂລ. ອໍ ດັງແຍະ ອຳໂລນູ. ແນ່ ອັນນີ້ເຂີຍອຳໂລລະນາຍ ອັນນີ້ນີ້ເຂີຍອຳໂລລະນີ້. ບໍ່ແນ່ບໍ່? ນ້ອຍ ນ້ອຍ. ໂດຍ ຈື່ແລ້ວ ຈື່. ພີ່ນ້ອງບໍ່ກັບພໍ່ເຖົ້າ? ພີ່ນ້ອງ ພີ່ນ້ອງບໍ່? ບັນຊວນເດີ ຈື່ເດີ. ອັນນີ້ຕຸກ ອັນນີ້ ເຫັນ ອັນນີ້ພີ່ນ້ອງໝົດເລີຍ. ໂດຍ ນີ້ບ່າວຕຸກ ບ່າວຕຸກລະນີ້ ບ່າວຕຸກ. ສີຫອມ ສີຫອມ. ໂດຍ ອັນນັ້ນລະສີຫອມ ອັນນັ້ນອີໝໍສີຫອມ. ຮະ? ພໍ່ຫຍັງລູກ? ຮະ? ພໍ່ອີຫຍັງ? ພໍ່ນິຕາ. ພໍ່ນິຕາ. ໂດຍ ອຳນິຕາ. ອຳນິຕາ. ນີ້ໆ ຮູ້ແລ້ວ ຈື່ແລ້ວ. ຈື່ແລ້ວເນາະ. ຈື່ຂ້ອຍແລ້ວເນາະ. ອ້າວ ເອົາໄປເອົາມາແລ້ວ. ອ້າຍກໍນັ້ນ ອຳລູກ. ແມ່ນບໍ່? ອ້າຍເຈົ້າບໍ່? ເປັນອ້າຍເນາະ. ອ້າຍໂລນ. ໂອ້ ໂດຍໆໆ ເອົາ ດີ ຍິນດີທີ່ໄດ້ຮູ້ຈັກເດີ. ເຈົ້າລະແມ່ຫຍັງເຈົ້າ? ໂດຍ. ແມ່ ແມ່ສຸກ. ຢາສຸກ. ຢາສຸກເນາະ. ໂອ້ ຢາສຸກ. ອ້າວ ຊິໄປເມືອຈັ່ງ ອ້ອຍຕັງກ້ອງ ອ້ອຍຕັງກ້ອງ. ໂອ້ ໂດຍໆໆ ເມືອຈັ່ງໄປເວົ້າປັນພໍ່ເຖົ້າຟັງ. ມາເຈີພີ່ນ້ອງເຈົ້າເດີ. ເດ້ ດຸງອັນ. ໂອ້ ນີ້ບໍ່? ດຸງລູກເຂົາເອງ. ນັ້ນບໍ່? ໂອ້ ໂອເຄ ໂອເຄ ເອົາ ຂອບໃຈຫຼາຍໆເດີ ແມ່ເດີ ໄປກ່ອນບັດນີ້ ພຸ້ນລະ ຊິເດີນທາງເຂົ້າເມືອງຕາໂອ້ຍພຸ້ນ. ຂອບໃຈຫຼາຍໆ ເອົາ. ຢູ່ຕາໂອ້ຍບໍ່? ໂດຍ ໄປເລາະແຖວຕາໂອ້ຍຕໍ່ອີກ ມານີ້. ໂດຍ ເອົາ ໄປກ່ອນບັດນີ້. ແມ່ນບໍ່? ຜູ້ນີ້ບໍ່? ໂອ້ ແມ່ນແຫຼະເນາະ. ນີ້ ສະບາຍດີ. ອາເຣັກບົກນະ. ອາເຣັກບົກ. ໂອ້ ກຳລັງ ອາເຣັກບົກ ກຳລັງເຮັດອີ່ຫຍັງນີ້? ຮະ? ມີກອກອີກ. ມາໃຫ້ອ້າຍສູບນຳເດີ. ມາພີ້ ມາພີ້ ມາໃກ້ໆພີ້ ອີນາງ. ມາ ມາ ອ້າຍສູບນຳແດ່ນີ້. ອ້າຍກໍຢາກສູບຄືກັນ. ອາເຣັກບົກ ອາເຣັກບົກ. ບໍ່ແມ່ນອາເຣັກບົກເດ້. ແມ່ນຫຍັງຊະ? ແມ່ນຫຍັງຊະ? ເອີ້ນຫຍັງ? ມາພີ້ ມາພີ້ ນາງ ມາໃກ້ໆພີ້. ສະບາຍດີ. ຂຶ້ນມາພີ້ລະ. ມາພີ້. ອໍ ແລ້ວລະ ໜຶ້ງເຂົ້ານະ. ແລ້ວ. ໂອ້ ໜຶ້ງເຂົ້າແລ້ວແລ້ວ. ຍັງແຕ່ສູບກອກບໍ່ແລ້ວເນາະ. ອີ່ຫຍັງນີ້ຄັກແທ້ນີ້? ກອກບົກບໍ່? ເຂົາເອີ້ນກອກອີ່ຫຍັງນີ້? ກອກນ້ຳ. ກອກເດີບໍ່? ກອກເດີ. ກອກເດີ. ໂອ້ ກອກເດີ ກອກນ້ຳເນາະ. ເຈົ້າກໍສູບເນາະ. ເຮົາຢາກມາຈີບຜູ້ສາວເຮົາ ຕ້ອງມີກອກເດີເດ້. ຊື່ຫຍັງເຈົ້າ? ຮະ? ບໍ່ ເຈົ້າຊື່ຫຍັງ? ຮະ? ຊື່ຕາ. ຊື່ຕາ. ໂອ້ ຕາແພງເນາະ. ຊື່ຕາເນາະ ສາວຕາ. ໄປໃສມື້ນີ້? ບໍ່ໄດ້ໄປວຽກບໍ່ມື້ນີ້? ໄປມາແລ້ວເນາະ. ໄປມາແລ້ວບໍ່? ໄປເສຍຫຍ້າບໍ່? ເຮັດເລີຍລະ. ເອົາຄັກໆໃຫ້ອ້າຍເບິ່ງແດ່. ເຈົ້າກໍສູບເນາະ. ເອົາລອງເບິ່ງດູ. ໂອ້ ຄັນຜູ້ບ່າວມາລົມກໍຜູ້ບ່າວສູບນຳບໍ່? ບໍ່ໄດ້ສູບເນາະ ມີແຕ່ເຈົ້າສູບໃຫ້ລາວເບິ່ງເນາະ. ເອົາສູບໃຫ້ອ້າຍເບິ່ງບາດນີ້. ລອງເບິ່ງດູ ເອົາ ສູບເບິ່ງດູນັ້ນ. ໂອ້ ສາວເຜົ່າໂຕຍສູບກອກພີ່ນ້ອງ. ມາ ແຕ່ລະຫອມນະ. ຫອມບໍ່? ໄດ້ຢາເຂົາປະສົມເຊື້ອ ນ້ຳອ້ອຍ ນ້ຳອ້ອຍໃດ. ໃສ່ນ້ຳອ້ອຍບໍ່ນະ? ເຈາະເຕົ້າ. ໂອ້ ນ້ຳຕານ. ນ້ຳຕານ ນ້ຳ ຕານ. ໂອ້ ໃສ່ນ້ຳຕານເນາະ. ຈັກໂລເດ້ ເພິ່ນເອົາມາເຊີແຕ່ລະຫວານ. ມັນບໍ່ແຫບຄໍບໍ່? ແສບຄໍບໍ່? ຢູ່ລຸ່ມນີ້ໃສ່ນ້ຳແມ່ນບໍ່? ຫອມຄັກເນາະ. ເຈົ້າໄປໄຮ່ຖືໄປນຳບໍ່ນີ້? ຖືໄປແມ່ນບໍ່? ອັນນີ້ແມ່ນຂອງເຈົ້າໂດຍສະເພາະເລີຍ. ອໍ ຂອງພໍ່ຂອງແມ່ຕ່າງຫາກບໍ່? ອໍ ມີແຮງບໍ່ດູດແລ້ວນີ້? ຮະ? ມີແຮງແລ້ວ ບໍ່? ມີແຮງເນາະ. ຄັກເນາະ. ຄັກເອີຍ ແນວນີ້ ບໍ່ໄດ້ດົນແລ້ວເດ້ ບໍ່ໄດ້ມາເຈີສາວເຜົ່າໂຕຍດູດກອກໄດ໋. ມາມື້ນີ້ມາເຈີສາວໂຕຍເນາະ ເພິ່ນກຳລັງປະລອງວິຊາໃຫ້ບ່າວຕຸກກັບບ່າວສີຫອມເບິ່ງ. ສອນເນາະ ຖືໄປຖືມາຈົນເກັ່ງເນາະລະເນາະ. ເຂົາເຈົ້າຈະຄວັດລີ້ງຄວັດລາຍແຕ້ມລາຍສະຄັກອີ່ຫຼີກອກເຂົາ. ນີ້ເອີ້ນວ່າກອກຢາໃຫຍ່. ນີ້ແຫຼະ ໃຈກໍໃຫຍ່ເນາະ. ໃຈໃຫຍ່ຢູ່ບໍ່? ໃຈກໍໃຫຍ່ແມ່ນບໍ່? ໂອ້ ຄວັນກຸ້ມໆເລີຍພີ່ນ້ອງເອີຍ. ສາວຕາໜ້າຮັກເນາະ. ເຮັດແກ້ມແດງໄປລອຍພີ່ນ້ອງເອີຍ. ໂອ້ ບໍ່ໄດ້ທາຫຍັງຕິ? ທາແບບທຳມະຊາດເລີຍແມ່ນບໍ່? ບໍ່ໄດ້ແຕ່ງບໍ່ໜ້ານະ? ບໍ່ໄດ້ທາຫຍັງເລີຍເນາະ. ໂອ້ ສາວສຸກ ງາມແບບທຳມະຊາດ. ສາວລາວເຜົ່າຕາໂອ້ຍ ຈົບຜູ້ງາມພີ່ນ້ອງເອີຍ. ຄັນໃຜຢາກມາຈີບຕ້ອງອັນດູດກອກນີ້ເປັນບໍ່? ໃຜຢາກມາລົມນີ້ ບໍ່ເປັນກໍຈີບໄດ້ຕິ? ໄດ້ເນາະ. ບໍ່ເປັນ ເຮົາສູບກອກບໍ່ເປັນກໍລົມໄດ້ໄດ໋. ເອົາອັນອີ່ຫຍັງໃສ່ ຂີ້ຖ່ານໄຟບໍ່ໃສ່ນະ? ຂີ້ຖ່ານໄຟມາຄຸໃສ່ນັ້ນແລ້ວກໍດູດ. ມັນຍັງບໍ່ໄດ້ຕ່ອຍກັບໄຟເດ້. ໂອ້ ບໍ່ໄດ້ຕ່ອຍດຸເນາະ. ໃສ່ກັບໄຟຕ່ອຍແປັບໆຢູ່ຫັ້ນແຫຼະ. ເຂົາເຈົ້ານີ້ໄອເດຍເຂົາເຈົ້າດີໄດ໋. ເຂົາເອົາກໍໄຟມາແປະປັບໃສ່ ກໍຖືວ່າບໍ່ມອດເລີຍ. ຄັນໄປໄຮ່ນີ້ຕ້ອງໄດ້ພົກໄປນຳເນາະ ຕ້ອງໄດ້ຖືໄປນຳເນາະ. ປະໄດ້ບໍ່ລະ? ຢ່າໄດ້ບໍ່? ບໍ່ໄດ້ເນາະ. ບໍ່ໄດ້. ຄັນລືມນີ້ກັບມາເອົາບໍ່? ຄັນລືມກອກນີ້ ບໍ່ກັບບໍ່? ເອົາ ເຮັດແລ້ວຈັ່ງຢູ່ໄດ້ຊະ ບັດໄປເສຍຫຍ້າໄຮ່ ຄັນບໍ່ມີໂຕນີ້. ອົດ ອົດເອົາ. ໂອ້ ສະແດງວ່າອົດໄດ້ຢູ່ຊັ້ນ. ຢ່າໄດ້ ຄັນແບບນັ້ນປະໄດ້. ຜູ້ສາວນີ້ອົດໄດ້. ຄັນລຸ້ນແມ່ລະອົດບໍ່ໄດ້ແລ້ວ. ລຸ້ນໃຫຍ່ນີ້ ຄັນແມ່ລຸ້ນຜູ້ເຖົ້າໂດກັບມາເອົາໄດ໋. ໂອ້ຍ ນ້ອງຕາ ແຕ່ລະມື້ໄປເຮັດວຽກຫຍັງສາວຕາ? ກົນ ກົນມັນ. ໂອ້ ກົນມັນຂາຍແລ້ວບໍ່ດຽວນີ້? ຍັງ ຍັງບໍ່? ຍັງ. ໂອ້ ເສຍຫຍ້າເນາະ. ເສຍຫຍ້າເຂົ້ານຳບໍ່? ຫຍ້າເຂົ້າຫຍ້າມັນແມ່ນບໍ່? ບໍ່ໄດ້ໄປລ້ຽງງົວລ້ຽງຄວາຍບໍ່? ບໍ່ ບໍ່ໄດ້ໄປເນາະ. ໂອ້ ຄວັນກໍພໍຄວັນ ໄປໆ ອອກມາ ອອກມາ ເປົ່າ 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 ປູດ. ຂອບໃຈເດີ ນ້ອງຕາເດີ ອ້າຍໄປກ່ອນເດີ ຂອບໃຈຫຼາຍໆ ບັນຊວນ ບັນຊວນ. ໂອເຄທ່ານຜູ້ຊົມ ສຳລັບຄລິບວິດີໂອນີ້ກະເປັນຄລິບທີ່ບ່າວຕຸກໄດ້ມີໂອກາດເດີນທາງມາເລາະສາຍທາງເນາະ ເຫັນບັນຍາກາດອີສັງເນາະ ບ່າວຕຸກກໍໄດ້ເກັບເອົາຮູບພາບບັນຍາກາດດັ່ງກ່າວນັ້ນມາຝາກມາຕ້ອນທ່ານຜູ້ຊົມ ແລ້ວກະລວມເຖິງເຂົ້າມາໃນໝູ່ບ້ານແຫ່ງນີ້ ກະເຊິ່ງມີຊື່ວ່າບ້ານພໍ່ເຊັນ ເຊິ່ງວ່າຂຶ້ນກັບບ້ານໃຫຍ່ ໂຕນີ້ເປັນບ້ານນ້ອຍ ມີທັງໝົດແມ່ນ 24 ຫຼັງຄາເຮືອນ ເປັນຊົນເຜົ່າຕາໂອ້ຍ ພີ່ນ້ອງເນາະ. ໝູ່ບ້ານແຫ່ງນີ້ກະວິຖີຊີວິດຂອງເຂົາເຈົ້າກະແບບພື້ນບ້ານດັ້ງເດີມ ລ້ຽງງົວລ້ຽງຄວາຍນີ້ແຫຼະ ເຮັດໄຮ່ເຮັດສວນ ແລ້ວກະຊ່ວງນີ້ກະ 4-5 ປີມານີ້ກະມີມັນເຂົ້າມາເນາະ ກະເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າເນາະ ບາງຄົນເຂົາເຈົ້າອຶດເຂົ້າອຶດນ້ຳ ເຂົາເຈົ້າກະຂາຍມັນຕົ້ນນີ້ແຫຼະເນາະ ໄປຊື້ເຂົ້າຊື້ນ້ຳມາຢູ່ມາກິນ ຫຼືວ່າຊື້ເກືອໝາກເຜັດແປ້ງນົວມາຈຸນເຈືອຄອບຄົວເນາະ. ເວົ້າເລື່ອງຄວາມສະດວກສະບາຍ ໜຶ່ງກະຕິດທາງຢາງເນາະ ໄຟຟ້າເຂົ້າມາ ສັນຍານມີເນາະ ແລ້ວກະລະບົບນ້ຳເນາະ ເຂົ້າໄປເຖິງຄົວເຮືອນ ແຕ່ລະທຸກຄົວເຮືອນກະໄດ້ຊົມໃຊ້ນ້ຳ ໂດຍທີ່ເຮົາບໍ່ຕ້ອງໄປຕັກນ້ຳຈາກແຫຼ່ງນ້ຳທຳມະຊາດຄືເມື່ອກ່ອນເນາະ ກະເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານີ້ກະດີຂຶ້ນຫຼາຍກວ່າເກົ່າເລີຍທ່ານຜູ້ຊົມ. ອັນນີ້ຄືຂໍ້ມູນເລັກໆນ້ອຍໆທີ່ບ່າວຕຸກເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.